ງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ຫຼື ໂອດອບ ແລະ ສິນຄ້າຄອບຄົວຕົວແບບຂອງນະຄອນຫຼວງວຽງຈັນຄັ້ງທີ 11 ໄດ້ເປີດຂຶ້ນຢ່າງເປັນທາງການແລ້ວ, ເຊິ່ງມີຫົວໜ່ວຍທຸລະກິດເຂົ້າຮ່ວມເຖິງ 116 ຫົວໜ່ວຍ ແລະ ຄາດຄະເນມູນຄ່າສິນຄ້າທີ່ມາວາງຂາຍພາຍໃນມີ 12.49 ຕື້ກີບ. ພິທີເປີດງານດັ່ງກ່າວໄດ້ຈັດຂຶ້ນໃນວັນທີ 5 ພຶດສະພາ 2025 ທີ່ສູນການຄ້າລາວໄອເຕັກ ໂດຍການເຂົ້າຮ່ວມຂອງທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ມີເຈົ້າເມືອງໄຊເສດຖາ ຮອງຫົວໜ້າພະແນກ, ບັນດາພາກສ່ວນທີ່ກ່ຽວຂ້ອງ ແລະ ຜູ້ປະກອບການເຂົ້າຮ່ວມ. ທ່ານຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນກ່າວວ່າ, ການຈັດງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ຫຼື ໂອດອບ ຢູ່ນະຄອນຫຼວງວຽງຈັນ ແມ່ນກິດຈະກຳໜຶ່ງທີ່ໄດ້ຈັດຕັ້ງປະຕິບັດມາແຕ່ປີ 2014 ມາຮອດປີ 2025 ເປັນຄັ້ງທີ 11. ການຈັດງານຄັ້ງນີ້ແມ່ນເລີ່ມແຕ່ວັນທີ 1 ພຶດສະພາ ຈົນເຖິງວັນທີ 11 ພຶດສະພາ 2025 ລວມ 11 ວັນ ພາຍໃຕ້ຄຳຂວັນ ສົ່ງເສີມ ແລະ ຊົມໃຊ້ຜະລິດຕະພັນພາຍໃນ. ຈຸດປະສົງຂອງການຈັດງານແມ່ນເພື່ອຊຸກຍູ້ສົ່ງເສີມການຜະລິດເປັນສິນຄ້າ ແລະ ການໂຄສະນາສິນຄ້າໃຫ້ແກ່ບັນດາຫົວໜ່ວຍຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທີ່ຢູ່ພາຍໃນນະຄອນຫຼວງວຽງຈັນ, ບັນດາແຂວງ ໃຫ້ມີຕາໜ່າງຕະຫຼາດຮອງຮັບຫຼາຍຂຶ້ນ ແລະ ເສີມຂະຫຍາຍສ້າງທ່າແຮງໃຫ້ແກ່ສິນຄ້າທີ່ໄດ້ຮັບຮອງໃຫ້ເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດຂອງນະຄອນຫຼວງວຽງຈັນ, ບັນດາແຂວງ ແລະ ສິນຄ້າຄອບຄົວຕົວແບບ, ຊຸກຍູ້ໃຫ້ມີການແລກປ່ຽນຊື້ຂາຍສິນຄ້າໃຫ້ກວ້າງຂວາງ. ການຈັດງານໃນຄັ້ງນີ້ໄດ້ຮັບການສະໜັບສະໜູນຈາກສູນການຄ້າລາວໄອເຕັກ ທາງດ້ານສະຖານທີ່, ສື່ໂຄສະນາຕ່າງໆ, ພ້ອມດ້ວຍກິດຈະກຳຕ່າງໆ ແລະ ຫຼາຍບໍລິສັດ, ເຮັດໃຫ້ງານຂອງພວກເຮົາອອກມາໄດ້ຕາມລະດັບຄາດໝາຍ. ຫົວໜ່ວຍທຸລະກິດເຂົ້າຮ່ວມມີທັງໝົດ 116 ຫົວໜ່ວຍ, ຈຳນວນ 165 ຫ້ອງ ຄື ສິນຄ້າໜຶ່ງເມືອງໜຶ່ງຜະລິດຕະພັນຂອງນະຄອນຫຼວງວຽງຈັນ ແລະ ຕ່າງແຂວງ 60 ຫົວໜ່ວຍ. ສຳລັບສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ຈາກຕ່າງແຂວງເຂົ້າຮ່ວມເຈັດແຂວງ ຄື ຫຼວງພະບາງ, ຫຼວງນ້ຳທາ, ຫົວພັນ, ອຸດົມໄຊ, ບໍ່ແກ້ວ, ສະຫວັນນະເຂດ ແລະ ຈຳປາສັກ. ຄາດຄະເນມູນຄ່າສິນຄ້າມາວາງຂາຍພາຍໃນງານ ຈຳນວນ 11 ວັນ ມີມູນຄ່າ 12.49 ຕື້ກີບ. ພິເສດ, ງານວາງສະແດງ ແລະ ຈຳໜ່າຍສິນຄ້າຄັ້ງນີ້ ຍັງມີບູດພາວິລຽນເພື່ອສະແດງສິນຄ້າທ່າແຮງ, ສິນຄ້າອຸດສາຫະກຳປຸງແຕ່ງ, ສິນຄ້າຕົວແບບຂອງເມືອງໄຊເສດຖາ, ໂດຍໄດ້ຮັບການຊີ້ນຳຈາກສະຫາຍເລຂາອົງຄະນະພັກເມືອງ, ເຈົ້າເມືອງ, ອົງການປົກຄອງເມືອງໄຊເສດຖາ, ຈັດຕັ້ງປະຕິບັດ ແລະ ສະໜັບສະໜູນໂດຍ ສະພາການຄ້າ ແລະ ອຸດສາຫະກຳເມືອງໄຊເສດຖາ, ເຊິ່ງເປັນຫ້ອງວາງສະແດງທີ່ພົ້ນເດັ່ນຂອງງານໃນຄັ້ງນີ້.